ການນຳຂັ້ນສູງຂອງແຂວງຄຳມ່ວນໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວທີ່ປະສົບກັບອັກຄີໄພໄຟໄໝ້ເຮືອນຈຳນວນຫຼັງຄາເຮືອນຢູ່ທີ່ເມືອງໜອງບົກ. ໃນວັນທີ 13 ມັງກອນ 2026, ທ່ານ ວັນໄຊ ພອງສະຫວັນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍການນຳຂັ້ນສູງຂອງແຂວງ ເຄື່ອນໄຫວມອບເຄື່ອງຊ່ວຍເຫຼືອຄອບຄົວຜູ້ຖືກຜົນກະທົບຈາກອັກຄີໄພຢູ່ບ້ານສະດື ເມືອງໜອງບົກ. ການເຄື່ອນໄຫວຄັ້ງນີ້ກໍເພື່ອມອບເຄື່ອງຊ່ວຍເຫຼືອ ແລະ ເປັນການເບິ່ງແຍງທາງດ້ານວັດຖຸ ແລະ ຈິດໃຈ, ສະແດງຄວາມເປັນຫ່ວງເປັນໃຍຊີວິດການເປັນຢູ່ຂອງພໍ່ແມ່ປະຊາຊົນທີ່ຖືກຜົນກະທົບ. ຈາກນັ້ນກໍໄດ້ຮັບຟັງການລາຍງານຫຍໍ້ຈາກນາຍບ້ານສະດື ກ່ຽວກັບເຫດການອັກຄີໄພດັ່ງກ່າວ ແມ່ນໄດ້ເກີດຂຶ້ນໃນເວລາ 14 ໂມງ 20 ນາທີ ຂອງວັນທີ 8 ມັງກອນ 2026 ໄດ້ເກີດໄຟໄໝ້ເຮືອນຂອງປະຊາຊົນໃນຈຳນວນຫ້າຄອບຄົວ ຄື ຄອບຄົວນາງກົມມະລີ, ຄອບຄົວນາງດວງຈັນ, ຄອບຄົວນາງດອນ, ຄອບຄົວນາງໝອນ ແລະ ຄອບຄົວນາງລິດ. ຜົນເສຍຫາຍທັງໝົດໃນຈຳນວນຫ້າຄອບຄົວ ມີຄຳ 2 ສະລຶງ, ລົດໄຖນາຍ່າງຕາມສາມຄັນ, ລົດຈັກຫ້າຄັນ, ເຂົ້າເປືອກ 108 ກະສອບ, ຈັກເຮືອຫາງສາມເຄື່ອງ, ຈັກຕັດຫຍ້າສອງເຄື່ອງ, ຕູ້ເຢັນສອງໜ່ວຍ ແລະ ປຸ໋ຍເຄມີຈຳນວນຫົກກະສອບ, ລວມມູນຄ່າຜົນເສຍຫາຍທັງໝົດ 1 ຕື້ກວ່າກີບ. ຈາກນັ້ນກໍໄດ້ຈັດພິທີມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທີ່ຖືກຜົນກະທົບ ເຊິ່ງປະກອບມີເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ໃນຄົວເຮືອນ, ລວມເປັນເງິນຈຳນວນ 73 ລ້ານກວ່າກີບ. ພ້ອມນີ້ກໍໄດ້ມອບເງິນສົດໃຫ້ຄອບຄົວຜູ້ຖືກຜົນກະທົບຈາກອັກຄີໄພ, ເຊິ່ງລວມທັງໝົດຫ້າຄອບຄົວ, ເຊິ່ງມອບໃຫ້ຄອບຄົວລະ 20 ລ້ານກີບ. ລວມມູນຄ່າທັງໝົດໄດ້ມາມອບໃນຄັ້ງນີ້ 100 ກວ່າລ້ານກີບ. ມອບໂດຍທ່ານ ວັນໄຊ ພອງສະຫວັນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມຄະນະ.